ຂ້າພະເຈົ້າຊື່ ເດດສະດາ ສຸກກະເສີມ. ມື້ນີ້ຂ້າພະເຈົ້າຊິເຮັດໜ້າທີ່ເປັນຜູ້ແປພາສາສຳລັບການບັນລະຍາຍອອນລາຍໃນມື້ນີ້. Okay. Hello everyone. This lecture concerns plagiarism and academic ethics in the legal research. Let's start from the basic. Let's go to the definition. ສະບາຍດີ. ສຳລັບການບັນລະຍາຍໃນມື້ນີ້ ຈະເນັ້ນໃສ່ບັນຫາກ່ຽວກັບການແອບອ້າງຜົນງານຂອງຜູ້ອື່ນ ຫຼືວ່າເອີ້ນພາສາອັງກິດເອີ້ນວ່າ plagiarism ແລະ ກໍວ່າກ່ຽວກັບຈັນຍາບັນທາງດ້ານວິຊາການໃນການດຳເນີນການວິໄຈຄົ້ນຄວ້າທາງດ້ານກົດໝາຍ. ຂໍອະນຸຍາດເລີ່ມຕົ້ນຈາກສິ່ງພື້ນຖານທີ່ສຸດ, ໝາຍຄວາມວ່າການກຳນົດນິຍາມຂອງການແອບອ້າງຜົນງານຂອງຜູ້ອື່ນໝາຍເຖິງຫຍັງ? So, plagiarism could be considered as unauthorized use of thoughts, written texts, ideas, whatever materials that you represent as to be done by you. ເວົ້າກ່ຽວກັບນິຍາມຂອງການແອບອ້າງຜົນງານຂອງຜູ້ອື່ນ ໝາຍຄວາມວ່າເປັນການນຳໃຊ້ຄວາມຄິດ, ບົດຂຽນ, ແນວຄວາມຄິດ ຫຼືວ່າການຜະລິດຄິດສ້າງ ຫຼືວ່າເພງ ຫຼືວ່າຮູບພາບ ໂດຍບໍ່ໄດ້ຮັບອະນຸຍາດ, ໂດຍມີການແອບອ້າງວ່າຜົນງານດັ່ງກ່າວນີ້ເປັນຜົນງານຂອງຕົວເອງ. So there are two elements for you to understand when thinking and when analyzing, is it plagiarism? First, you need to know that you don't have the authorization, and secondly, that you use material as you have done it. ດັ່ງນັ້ນ ຖືວ່າເພື່ອມີຄວາມເຂົ້າໃຈແຈ້ງກ່ຽວກັບພຶດຕິກຳໃດຖືວ່າເປັນການແອບອ້າງຜົນງານຂອງຜູ້ອື່ນ ກໍຕ້ອງແມ່ນເຂົ້າໃຈສອງອົງປະກອບ ອັນທີ່ສຳຄັນເນາະ. ອັນທີໜຶ່ງ ກ່ຽວກັບການນຳໃຊ້ໂດຍບໍ່ໄດ້ຮັບອະນຸຍາດຈາກເຈົ້າຂອງຜົນງານ ແລະ ອັນທີສອງ ມີການແອບອ້າງວ່າຜົນງານດັ່ງກ່າວນີ້ເປັນຜົນງານຂອງຕົວເອງ, ເຊິ່ງວ່າເປັນອົງປະກອບຫຼັກທີ່ພວກເຮົາຕ້ອງໄດ້ຄຳນຶງໃນເວລາເວົ້າເຖິງກ່ຽວກັບການແອບອ້າງຜົນງານຂອງຜູ້ອື່ນ. This is two elements necessary to take into account for the identification of the plagiarism. Then we move on to why plagiarism is considered as something negative. ດັ່ງນັ້ນ ຕໍ່ໄປນີ້ຂ້າພະເຈົ້າຂໍອະທິບາຍວ່າເປັນຫຍັງການແອບອ້າງຜົນງານຜູ້ອື່ນກໍຖືວ່າເປັນສິ່ງທີ່ບໍ່ດີເນາະ ຫຼືບໍ່ຄວນຈະປະຕິບັດ. Let me first ask you the question. Imagine you have created a song. This is a beautifully done song with amazing lyrics that are there, and most likely it will be liked by the crowd as well. And then someone took this song from you, and someone started playing that, someone started to have the concert by using these songs, and they don't mention that this song is yours. They say that it's them who made it, who created that. Of course, you would feel sour. I presume it is. However, it's not only about the sourness, not only about the negative emotions that appear from someone stealing the things of others, but it's also about the importance of the legal research. ບັດນີ້ຢາກອະທິບາຍເປັນຫຍັງທີ່ວ່າການແອບອ້າງຜົນງານຜູ້ອື່ນກໍເປັນສິ່ງທີ່ບໍ່ດີເນາະ ທີ່ບໍ່ຄວນຈະປະຕິບັດ ເນື່ອງຈາກວ່າ ສົມມຸດວ່າເນາະ ສົມມຸດວ່າທ່ານໄດ້ແຕ່ງເພງໜຶ່ງຂຶ້ນມາ ເຊິ່ງວ່າເພງນີ້ກໍເປັນເພງທີ່ມ່ວນ ແລະ ມີເນື້ອໃນດີ ແລະ ບັງເອີນມີຄົນເອົາໄປໃຊ້ເນາະ ມີເອົາເພງຂອງທ່ານໄປຮ້ອງ ແລ້ວໄປຮ້ອງຢູ່ງານຄອນເສີດ ໂດຍທີ່ວ່າບໍ່ໄດ້ລະບຸວ່າທ່ານເປັນເຈົ້າຂອງເພງນັ້ນ. ແນ່ນອນແລ້ວທ່ານກໍອາດຈະເກີດມີຄວາມຮູ້ສຶກບໍ່ພໍໃຈ ຫຼືວ່າບໍ່ດີໃຈເນາະ. ອັນນີ້ບໍ່ແມ່ນປະເດັນ, ປະເດັນບໍ່ແມ່ນກ່ຽວກັບຄວາມຮູ້ສຶກທີ່ບໍ່ດີ ທີ່ວ່າບໍ່ມີຄົນລະບຸວ່າໃຜເປັນເຈົ້າຂອງຜົນງານ, ແຕ່ທີ່ຈິງແມ່ນວ່າກ່ຽວກັບຄວາມສຳຄັນໃນການດຳເນີນການວິໄຈຄົ້ນຄວ້າທາງກົດໝາຍ. ເພາະວ່າຖ້າວ່າເບິ່ງໃນ ເວົ້າກ່ຽວກັບປະເດັນການພັດທະນາກົດໝາຍແລ້ວ ມັນເວົ້າກ່ຽວກັບເສັ້ນການພັດທະນາໃດໜຶ່ງ. Because if we talk about the legal research, we see this as the linear development. It goes, it goes, it always moves. We always advance, we always propose new ideas, new argumentations, new theories. However, when you plagiarize something as the researcher, you don't move. You stop here because you just repeat someone's ideas. You basically stop and do the same things once and again and again and again. ເພາະວ່າໃນແງ່ຂອງການວິໄຈຄົ້ນຄວ້າທາງກົດໝາຍແລ້ວ ຕ້ອງເວົ້າກ່ຽວກັບຄວາມສຳຄັນໃນການວິໄຈຄົ້ນຄວ້າທາງກົດໝາຍແລ້ວ ມັນກໍຄືກັບເສັ້ນການພັດທະນາກົດໝາຍໃດໜຶ່ງ ໝາຍຄວາມວ່າມັນຕ້ອງມີການ ເສັ້ນດັ່ງກ່າວມັນຕ້ອງມີນັບມື້ນັບສູງຂຶ້ນ ຕ້ອງມີອັນສິ່ງໃໝ່ໆ ເພາະວ່າເວົ້າກ່ຽວກັບການພັດທະນາກົດໝາຍແລ້ວ ກໍຕ້ອງແມ່ນເວົ້າກ່ຽວກັບການພັດທະນາກົດໝາຍໃຫ້ມີຄວາມກ້າວໜ້າ. ແຕ່ວ່າໃນການທີ່ພວກເຮົາແອບອ້າງຜົນງານຂອງຜູ້ອື່ນ ພວກເຮົາຈະບໍ່ມີຄວາມຄືບໜ້າ ຈະຢູ່ບ່ອນເກົ່າ ເນື່ອງຈາກວ່າພວກເຮົາເອົາຄຳເວົ້າຜູ້ອື່ນມາເວົ້າ ແລ້ວກໍມີການນຳໃຊ້ຊ້ຳແລ້ວຊ້ຳອີກຢູ່ບ່ອນເກົ່າ. ດັ່ງນັ້ນ ຈຶ່ງວ່າມັນຈະບໍ່ມີຄວາມຄືບໜ້າ ແລະ ບໍ່ມີສິ່ງໃໝ່ໆ. ເພາະເວົ້າກ່ຽວກັບການພັດທະນາກົດໝາຍແລ້ວ ມັນຈະເປັນການນຳສະເໜີແນວຄິດໃໝ່ໆ ສິ່ງໃໝ່ໆໃນການພັດທະນາກົດໝາຍ. And that doesn't help to the advancement of the research, the development. As a result, this is considered as something null, something not interesting for the objectives of the research of academia. ດັ່ງນັ້ນຈຶ່ງວ່າສຸດທ້າຍແລ້ວ ຖືວ່າ ສັງຄົມຈະບໍ່ໃຫ້ຄວາມສົນໃຈຕໍ່ຜົນງານ ເນື່ອງຈາກວ່າມັນບໍ່ແມ່ນສິ່ງໃໝ່ໆ ພຽງແຕ່ວ່າພວກເຮົາເອົາຄຳເວົ້າຜູ້ອື່ນມານຳໃຊ້ ໂດຍສະເພາະໃນແງ່ຂອງການວິໄຈຄົ້ນຄວ້າທາງກົດໝາຍ. Okay, let's move on further. Whilst we already know what is plagiarism, first element, it's unauthorized use, and second, you pretend the materials to be yours. Now we need to know what is not a plagiarism. ດຽວນີ້ຂ້າພະເຈົ້າຂໍອະທິບາຍເພີ່ມເຕີມເນາະ. ເມື່ອກີ້ພວກເຮົາກໍໄດ້ເບິ່ງນຳກັນແລ້ວວ່າ ການແອບອ້າງຜົນງານຂອງຜູ້ອື່ນນີ້ໝາຍເຖິງຫຍັງ? ໝາຍຄວາມວ່າເປັນການນຳໃຊ້ຜົນງານຂອງຜູ້ອື່ນໂດຍທີ່ບໍ່ໄດ້ຮັບອະນຸຍາດຈາກເຈົ້າຂອງຜົນງານ ແລະ ກໍມີການແອບອ້າງວ່າຜົນງານດັ່ງກ່າວນີ້ແມ່ນຜົນງານຂອງຕົວເອງ. ດັ່ງນັ້ນຕໍ່ໄປນີ້ພວກເຮົາມາເບິ່ງນຳກັນເນາະວ່າສິ່ງທີ່ບໍ່ແມ່ນການແອບອ້າງຜົນງານຂອງຜູ້ອື່ນຈະມີຫຍັງແດ່? For example, you have the idea that you read in someone's book, and you paraphrase this idea. If you just paraphrase this idea, that would be considered as plagiarism. ຄືຕົວຢ່າງ ສົມມຸດວ່າເກີດມີຄວາມຄິດຫຼັງຈາກທີ່ພວກເຮົາອ່ານປຶ້ມຫົວໜຶ່ງ ຫຼັງຈາກນັ້ນກໍຖືວ່າເຮົາໄດ້ພັນລະນາເນາະ ແນວຄວາມຄິດດັ່ງກ່າວນັ້ນ ໂດຍການນຳໃຊ້ຄຳສັບຂອງຕົວເອງ. ການກະທຳດັ່ງກ່າວນີ້ກໍຖືວ່າເປັນການແອບອ້າງຜົນງານຂອງເພິ່ນ ຖ້າວ່າບໍ່ມີການອ້າງອີງໃສ່ເຈົ້າຂອງຜົນງານ. Why? Because you didn't get the authorization, and secondly, you as a person that took this book and read it, and then put in your own work these ideas, pretended that this is yours. However, if you paraphrase and provide the source from where you got it, that would not be considered as plagiarism. ການເອົາແນວຄວາມຄິດມາເວົ້າຄືນໂດຍການນຳໃຊ້ຄຳສັບຂອງຕົວເອງກໍຕາມເນາະ ຖືວ່າເປັນການແອບອ້າງຜົນງານຂອງເພິ່ນ. ເປັນຫຍັງຈຶ່ງເວົ້າແນວນີ້? ກໍເນື່ອງຈາກວ່າພວກເຮົາ ເຖິງແມ່ນວ່າພວກເຮົາຈະໃຊ້ຄຳສັບຂອງຕົວເອງໃນການຂຽນ ຫຼືວ່າໃນການພັນລະນາແນວຄວາມຄິດນັ້ນຂຶ້ນມາໃໝ່ກໍຕາມ, ແຕ່ວ່າໃນການອ້າງອີງວ່າເປັນຜົນງານຂອງຕົວເອງນັ້ນ ກໍຖືວ່າເປັນການແອບອ້າງຜົນງານຂອງຜູ້ອື່ນ. ແຕ່ວ່າໃນກໍລະນີດຽວກັນ ການກະທຳດັ່ງກ່າວຈະຖືວ່າບໍ່ແມ່ນການແອບອ້າງ ຖ້າວ່າມີການອ້າງອີງວ່າເຈົ້າຂອງຜົນງານນັ້ນແມ່ນໃຜ. Actually, that would be considered as citing, quoting, and referencing. Why I mentioned them one after another is that citing, quoting, and referencing, for our purposes, for the purpose of this presentation, could be considered as one thing. For example, you cite someone, that means that you mention this person in your research by putting their ideas. Then you quote someone, means that you took the direct quotation from their words and you put it in your text. Or you reference someone, that means that you provided the source, for example, the book, the article, to the words that you took from them. ເຊິ່ງວ່າໃນການອ້າງອີງໃສ່ຂໍ້ມູນຂ່າວສານນີ້ກໍມີສາມແບບນະ ວ່າໜຶ່ງກໍແມ່ນກ່ຽວກັບການອ້າງອີງໃສ່ບຸກຄົນ ໝາຍຄວາມວ່າເອີ້ນ citing ພາສາອັງກິດເນາະ ຫຼືວ່າຈະມີການນຳອ້າງອີງໃສ່ຄຳເວົ້າຂອງບຸກຄົນ ຫຼືວ່າ quoting ຫຼືວ່າການ referencing ໝາຍຄວາມວ່າການອ້າງອີງໃສ່ແຫຼ່ງຂໍ້ມູນຂ່າວສານນັ້ນ ເຊິ່ງວ່າທັງສາມອັນເນາະ ກໍຖືວ່າໃນວັດຖຸປະສົງໃນການບັນຍາຍໃນມື້ນີ້ ພວກເຮົາຈະໃຫ້ຖືວ່າເປັນອັນດຽວກັນເນາະ. So in there, the third aspect of what is not plagiarism is that you cite your own material. But nevertheless, you always need to cite. Overall, what is important for you to learn that whenever you take something that is not yours, this is not your original idea, you always need to cite. You always need to provide the source from where you took it. ດັ່ງນັ້ນ ຖືວ່າເພື່ອຫຼີກລ່ຽງການແອບອ້າງຜົນງານຂອງຜູ້ອື່ນ ທຸກຄັ້ງທີ່ພວກເຮົາມີການອ້າງອີງໃສ່ຂໍ້ມູນຂ່າວສານ ກໍຕ້ອງແມ່ນຂໍ້ມູນທີ່ເປັນຂໍ້ມູນຂອງເຮົາເອງເນາະ. ດັ່ງນັ້ນ ຖືວ່າເພື່ອຫຼີກລ່ຽງ ອີກປະການໜຶ່ງໃນການຫຼີກລ່ຽງການແອບອ້າງຜົນງານຂອງຄົນອື່ນນັ້ນ ກໍຕ້ອງທຸກຄັ້ງທີ່ມີການນຳໃຊ້ຜົນງານຂອງຜູ້ອື່ນ ກໍຕ້ອງແມ່ນຊີ້ແຈງເນາະ ແຫຼ່ງເຈົ້າຂອງຜົນງານວ່າແມ່ນໃຜ ແລະ ແຫຼ່ງຂໍ້ມູນນັ້ນໄດ້ມາຈາກໃສ. And in addition, if you cite your own material that has been plagiarized, this is also not good for the research. Why? Because that material would not be considered as of value, that would not be considered as something respected. Therefore, if you cite something not respected, that would end up like citing the Wikipedia. ແຕ່ໃນທຸກວັນໃນການອ້າງອີງໃສ່ຂໍ້ມູນຂ່າວສານນັ້ນ ກໍຕ້ອງແມ່ນຂໍ້ມູນຂ່າວສານທີ່ວ່າມີການ ທີ່ວ່າໄດ້ເປັນສັງຄົມໃຫ້ການເຄົາລົບ ຫຼືວ່ານັບຖືເນາະ. ໂດຍສະເພາະຖ້າວ່າມີການອ້າງອີງໃສ່ຂໍ້ມູນຂ່າວສານທີ່ບໍ່ສາມາດເຊື່ອຖືໄດ້ ຄືຕົວຢ່າງຂໍ້ມູນຈາກວິກິພີເດຍ ກໍຈະເຮັດໃຫ້ຜົນງານ ຫຼືວ່າບົດຄວາມຂອງເຮົາທີ່ຂຽນຂຶ້ນມາຈະບໍ່ມີນ້ຳໜັກ. Let's move on. So the consequences of plagiarism are harsh and not pleasant. Of course, there's an ethical aspect where you violate the ethical ideas, ethical overall perspectives with regards to plagiarism. You basically become unethical. ວ່າກ່ຽວກັບຜົນສະທ້ອນໃນການແອບອ້າງຜົນງານຂອງຜູ້ອື່ນ ສ່ວນຫຼາຍຈະບໍ່ແມ່ນບັນຫາທາງດ້ານກົດໝາຍເນາະ ເພາະວ່າຈະເປັນການລະເມີດອັນຈັນຍາບັນເນາະ. ສ່ວນວ່າໃນການອ້າງອີງ ໃນການແອບອ້າງຜົນງານຂອງຜູ້ອື່ນ ກໍຈະວ່າເປັນການລະເມີດບັນດາມາດຕະຖານທາງດ້ານຈັນຍາບັນ. And in addition to that, you can also violate the legal regimes that provide the protection for someone's property, intellectual property in particular. There are many international treaties that protect the rights of individuals with the patents, with other instruments. Therefore, you can face some legal implications from having plagiarized particular information, pieces of material. ແຕ່ວ່າໃນກົງກັນຂ້າມນັ້ນ ໃນການແອບອ້າງຜົນງານຂອງຜູ້ອື່ນນັ້ນ ອາດຈະເປັນການລະເມີດບັນດາຂໍ້ລະບຽບທາງດ້ານກົດໝາຍ ເນື່ອງຈາກວ່າປັດຈຸບັນນີ້ກໍມີກົດໝາຍຫຼາຍສະບັບທີ່ເປັນກົດໝາຍປົກປ້ອງສິດທິຊັບສິນທາງປັນຍາຂອງບຸກຄົນ ໂດຍສະເພາະໃນຮູບແບບການປົກປ້ອງສິດທິບັດ ແລະກໍມີກົດໝາຍສາກົນຫຼາຍສະບັບທີ່ປົກປ້ອງຊັບສິນທາງປັນຍາຂອງບຸກຄົນ. ດັ່ງນັ້ນ ຖືວ່າໃນການແອບອ້າງຜົນງານຂອງຜູ້ອື່ນ ອາດຈະເປັນການລະເມີດ ອາດຈະເປັນການກະທຳຜິດທາງກົດໝາຍ ຖ້າວ່າໄດ້ການກະທຳຜິດດັ່ງກ່າວນີ້ກຳນົດໄວ້ຢູ່ໃນຂອບຂອງກົດໝາຍ. And also, it seems as the act of dishonor towards you as the academician in the world of academia. For example, you would not be respected anymore as much because people would know that you stole something from another person. And then, hence, you would not be considered as respected. ນອກຈາກນັ້ນ ແຕ່ວ່າການກະທຳການແອບອ້າງຜົນງານຂອງຜູ້ອື່ນ ກໍຈະເປັນການບໍ່ໃຫ້ກຽດຜູ້ອື່ນ ເນື່ອງຈາກວ່າໃນການແອບອ້າງຜົນງານຂອງຜູ້ອື່ນທຸກຄັ້ງ ໃນເວລາທີ່ພວກເຮົາຂຽນບົດແລ້ວ ກໍຖ້າວ່າຜູ້ອ່ານຮູ້ວ່າເຮົາໄດ້ລັກເອົາແນວຄິດຂອງຜູ້ອື່ນມາຂຽນ ກໍຈະເຮັດໃຫ້ຜູ້ອ່ານບໍ່ໃຫ້ຄວາມເຄົາລົບນັບຖືຜົນງານຂອງພວກເຮົາຂຽນ. With regards to your academic input. Let's move on further. So now we will talk about the most important, the practical visionary of what is the plagiarism. In here, I will present to you two common types of plagiarism. It is direct and mosaic plagiarism. Importantly, there are many variations of the plagiarism. Human beings are very genius when it comes to hiding someone's words with attention to put them as yours. They are very ingenious in the ways how to make it, so there's never an end to the different variations of plagiarism. ເຊິ່ງວ່າເມື່ອກີ້ພວກເຮົາກໍໄດ້ເບິ່ງນຳກັນກ່ຽວກັບນິຍາມຂອງການແອບອ້າງຜົນງານຂອງຜູ້ອື່ນເນາະ, ເຊິ່ງວ່າຂ້າພະເຈົ້າຂໍຍົກຕົວຢ່າງບາງຕົວຢ່າງທີ່ວ່າພົບເຫັນສ່ວນຫຼາຍເນາະ ຈະເປັນຮູບການແອບອ້າງໂດຍກົງ ກໍຄືມັນແອບອ້າງແບບສະຫຼັບຊັບຊ້ອນເນາະ, ເຊິ່ງວ່າປັດຈຸບັນນີ້ກໍມີການນຳໃຊ້ວິທີການຕ່າງໆ ເພື່ອຊຸກເຊື່ອງເນາະ ແຫຼ່ງທີ່ມາຂອງຂໍ້ມູນ ເພື່ອບໍ່ຢາກໃຫ້ມີການຮູ້ວ່າພວກເຮົາໄດ້ລັກເອົາແນວຄວາມຄິດຂອງຜູ້ອື່ນມາໃຊ້ໃນການບົດຂຽນຂອງພວກເຮົາ. ອັນນີ້ກໍເປັນທຳມະຊາດຂອງມະນຸດໃນການຊອກຫາວິທີການຕ່າງໆ ໃນການຫຼີກລ່ຽງການຊອກເຫັນວ່າມີປາກົດການການແອບອ້າງຜົນງານຂອງຜູ້ອື່ນ. What is important for us is to know the basic, the most used ones, types of the plagiarism and to show it to you. This is what I will do. So in here we have Alan Fosk, who wrote an article on investment arbitration in 2019 from Oxford University Press. ເຊິ່ງວ່າໃນນີ້ຂ້າພະເຈົ້າຂໍອະນຸຍາດເວົ້າກ່ຽວກັບຮູບແບບການລັກແອບອ້າງຜົນງານຜູ້ອື່ນ ທີ່ວ່າພົບເຫັນສ່ວນຫຼາຍ ເຊິ່ງວ່າຈະເປັນແອບອ້າງຜົນງານຜູ້ອື່ນໂດຍກົງເນາະ. ເຊິ່ງໃນຕົວຢ່າງດັ່ງກ່າວນີ້ ຂ້າພະເຈົ້າກໍຈະເປັນຍົກຕົວຢ່າງກ່ຽວກັບບົດຄວາມໜຶ່ງທີ່ຂຽນໂດຍທ່ານ Alan Fosk ກ່ຽວກັບການໄກ່ເກ່ຍໃນກໍລະນີການລົງທຶນ ໂດຍມີການຕີພິມບົດຄວາມຢູ່ໃນວາລະສານຂອງມະຫາວິທະຍາໄລ Oxford. As you can see from the name Oxford, this is not real, this is mimicking. I basically just made it up. I made up Alan Fosk on investment arbitration, everything, and his also quote. So this is done in order to present you some example of imaginary figure who wrote an article and who had put the analysis from which he received particular conclusions. However, please take into account that this is not a real person. ທີ່ຈິງແລ້ວຂ້າພະເຈົ້າກໍໄດ້ ທ່ານທີ່ເຫັນຢູ່ໃນຊື່ຂອງວາລະສານເນາະ ເຊິ່ງວ່າເປັນວາລະສານທີ່ໄດ້ມາຈາກ Oxford University ທີ່ຈິງແລ້ວມັນກໍບໍ່ມີມະຫາວິທະຍາໄລຕົວນີ້ເນາະ, ພຽງແຕ່ວ່າຂ້າພະເຈົ້າໄດ້ສ້າງຂຶ້ນມາເນາະ ເພື່ອເປັນຕົວຢ່າງ. ແຕ່ທີ່ຈິງແລ້ວກໍມີບົດຄວາມທີ່ຂຽນຂຶ້ນມາແທ້ເນາະ, ເຊິ່ງວ່າບົດຄວາມດັ່ງກ່າວມັນກ່ຽວຂ້ອງກ່ຽວກັບການໄກ່ເກ່ຍກໍລະນີການລົງທຶນ ຂຽນໂດຍທ່ານ ອາລັນ ຟອກ ແທ້, ແຕ່ວ່າພຽງແຕ່ວ່າປ່ຽນຊື່ຂອງມະຫາວິທະຍາໄລ ເພື່ອເປັນຕົວຢ່າງໃຫ້ເຫັນວ່າວິທີການແອບອ້າງຜົນງານຂອງຄົນອື່ນຈະມີວິທີການໃດແດ່. So, but for the purpose of our presentation, he is there. So Alan Fox has analyzed more than 2,500 bilateral treaties. He analyzed these treaties by using the new method that he invented. This is the method of quantitative restructuring. This is also made up, so don't take it into account as something existent. ເຊິ່ງວ່າຜູ້ກ່ຽວເນາະ ທ່ານ ອາລັນ ຟອກ ກໍໄດ້ມີການວິເຄາະສົນທິສັນຍາວ່າດ້ວຍການລົງທຶນສອງຝ່າຍ 2,500 ສະບັບເນາະ, ເຊິ່ງວ່າໂດຍມີການນຳໃຊ້ວິທີການແບບໃໝ່ເນາະ ທີ່ວ່າຜູ້ກ່ຽວໄດ້ປະດິດຄິດແຕ່ງຂຶ້ນມາ. ເຊິ່ງວິທີການດັ່ງກ່າວນີ້ເວົ້າກ່ຽວກັບການປັບປຸງໂຄງຮ່າງການຈັດຖານະປະລິມານ ແລະ ກັບໂດຍການປັບວິເຄາະບັນດາສົນທິສັນຍາວ່າດ້ວຍການລົງທຶນ 2,500 ສະບັບ. And then he arrived to two conclusions from using the new method. First, he suggested that the field of investment arbitration will grow by two times by the end of 2025. And second, he suggested that the majority of the claims will concern the right for damages. So basically, Alan Fox in his article made the analysis via the new method that he invented, and with using this method, he arrived to two conclusions. ເຊິ່ງວ່າໂດຍການນຳໃຊ້ວິທີການໃໝ່ໆ ໂດຍສະເພາະວິທີການກ່ຽວກັບການປັບປຸງໂຄງຮ່າງຂອງບັນດາຖານະປະລິມານນີ້ ຜູ້ກ່ຽວກໍມີຂໍ້ສະຫຼຸບຢູ່ສອງຂໍ້. ອັນທີໜຶ່ງເນາະ ຢູ່ໃນຂົງເຂດການໄກ່ເກ່ຍທາງດ້ານການລົງທຶນ ກໍຈະເຫັນວ່າຈະມີຈຳນວນເພີ່ມຂຶ້ນສອງເທົ່າໃນທ້າຍຂອງປີ 2025 ແລະ ຂໍ້ສະຫຼຸບອັນທີສອງ ໝາຍຄວາມວ່າສ່ວນຫຼາຍການຮ້ອງຟ້ອງສ່ວນຫຼາຍຈະກ່ຽວຂ້ອງກ່ຽວກັບສິດທິຕໍ່ສິ່ງເສຍ ຕໍ່ຄວາມເສຍຫາຍທີ່ເກີດຂຶ້ນ. ດັ່ງນັ້ນ ຖືວ່າໃນການນຳໃຊ້ວິທີການໃໝ່ນີ້ ທີ່ວ່າຜູ້ກ່ຽວໄດ້ປະດິດຄິດແຕ່ງຂຶ້ນມາ ຜູ້ກ່ຽວກໍມີຂໍ້ສະຫຼຸບຢູ່ສອງຢ່າງ ໝາຍຄວາມວ່າເວົ້າກ່ຽວກັບການໄກ່ເກ່ຍການລົງທຶນທີ່ເພີ່ມຂຶ້ນສອງເທົ່າໃນທ້າຍປີ 2025 ກໍຄືອັນທີສອງ ບັນດາການຮ້ອງທຸກສ່ວນໃຫຍ່ ສ່ວນຫຼາຍຈະກ່ຽວຂ້ອງກ່ຽວກັບສິດທິໃນການໄດ້ຮັບການ ສິດທິຕໍ່ການໄດ້ຮັບການຊົດເຊີຍກ່ຽວກັບຄ່າເສຍຫາຍ. This is very important for us to know the context. And now we move on to the examples of the plagiarism. ອັນນີ້ແມ່ນກ່ຽວກັບຕົວຢ່າງທີ່ຜູ້ກ່ຽວເນາະ ອັນກ່ຽວກັບແນວຄິດຂອງຜູ້ກ່ຽວເນາະ ທ່ານ ອາລັນ ຟອກ ໄດ້ຂຽນຂຶ້ນມາ ຂໍ້ສະຫຼຸບສອງຂໍ້ທີ່ຜູ້ກ່ຽວໄດ້ຂຽນຂຶ້ນມາຈາກການວິໄຈສົນທິສັນຍາ 2,500 ສະບັບ. ດັ່ງນັ້ນ ຂໍ້ຕໍ່ໄປນີ້ ຂໍຍົກຕົວຢ່າງວິທີການແອບອ້າງຜົນງານຂອງຜູ້ກ່ຽວໄປຂຽນໃສ່ໃນບົດຄວາມໜ້ອຍໜຶ່ງ. So now we'll start with the direct plagiarism. In here, it is visible that we have the quote of Alan Fox here, the one that we mentioned just before. And now we have the assumed plagiarized text. I also made it up for the purpose of this presentation, but I think it would be clear for you, so that's why I did it. ດັ່ງນັ້ນ ໃນຕົວຢ່າງດັ່ງກ່າວນີ້ ທ່ານກໍຊິເຫັນກໍແຕ່ວ່າມີການແອບອ້າງຜົນງານໂດຍກົງເນາະ, ໂດຍສະເພາະຢູ່ເບື້ອງເທິງເນາະ ກໍຈະແມ່ນເວົ້າກ່ຽວກັບຄຳເຫັນຂອງທ່ານ ອາລັນ ຟອກ ກ່ຽວກັບບົດຜົນຂອງການວິເຄາະ, ແລ້ວກໍຢູ່ເບື້ອງລຸ່ມກໍຊິເຫັນບົດຄວາມໜ້ອຍໜຶ່ງທີ່ມີການນຳໃຊ້ ຫຼືວ່າມີການແອບອ້າງຜົນງານຂອງທ່ານ ອາລັນ ຟອກ ໂດຍການເອົາປະໂຫຍກທຸກປະໂຫຍກທີ່ຜູ້ກ່ຽວຂຽນໄວ້ໃນບົດຄວາມ. So in here we start with the normal quote, we start with the normal phrase, which is original, it's in black. Current article had reviewed the aspects of the upcoming trend, blah, blah, blah. This is original words, there is no problems to these words. However, after that, you see that there is a directly copy-pasted part of the text that has been published on investment arbitration article by Alan Fox in 2019 by Oxford University Press. So the person who made this piece ອັນນີ້ກໍຍົກຕົວຢ່າງ ແຕ່ວ່າຕົວຢ່າງຢູ່ເບື້ອງລຸ່ມເນາະ ກໍຖືວ່າເລີ່ມຕົ້ນຈາກປະໂຫຍກທຳມະດາເນາະ ກໍຖືວ່າໄດ້ລະບຸໄວ້ວ່າ ບົດຄວາມດັ່ງກ່າວນີ້ກໍມີການທົບທວນບັນດາອົງປະກອບຕ່າງໆຂອງແນວໂນ້ມເນາະ ໃນປັດຈຸບັນກ່ຽວກັບການໄກ່ເກ່ຍທາງດ້ານການລົງທຶນ. ອັນນີ້ກ່ຽວກັບປະໂຫຍກດັ່ງກ່າວນີ້ກໍຊິບໍ່ມີບັນຫາຫຍັງເນາະ, ແຕ່ວ່າບັນຫານີ້ແມ່ນການແອບອ້າງປະໂຫຍກຂອງທ່ານ ອາລັນ ຟອກ ທີ່ຂຽນເປັນສີແດງນັ້ນ ກໍເຫັນວ່າຜູ້ຂຽນບົດຄວາມດັ່ງກ່າວນີ້ກໍໄດ້ມີການນຳໃຊ້ປະໂຫຍກຕ່າງໆ ທຸກປະໂຫຍກຂອງຢູ່ໃນບົດຄວາມກ່ຽວກັບການໄກ່ເກ່ຍທາງດ້ານການລົງທຶນຂອງ ອາລັນ ຟອກ ທຸກປະໂຫຍກເລີຍ ແຕ່ຂຽນເປັນສີແດງ. They basically copy-pasted this part in here, all in red, from the Alan Fox article. And this is considered as direct plagiarism. This is the most blatant, the most obvious example of plagiarizing, because it is the direct speech, direct quote without even any interventions in there with the original ideas, with any original text, without any intention to hide something. ເຊິ່ງວ່າອັນນີ້ກໍຖືວ່າແມ່ນຜູ້ທີ່ຂຽນບົດຄວາມດັ່ງກ່າວນີ້ກໍມີເຈດຕະນາເນາະ ໃນການແອບອ້າງຜົນງານຂອງອາລັນ ຟອກ ໂດຍການເອົານຳໃຊ້ປະໂຫຍກທຸກປະໂຫຍກທີ່ຜູ້ຂຽນຂຽນໄວ້ຢູ່ໃນບົດຄວາມກ່ຽວກັບການໄກ່ເກ່ຍທາງດ້ານລົງທຶນ ໃນປີທີ່ໄດ້ຈັດທີ່ພິມຢູ່ໃນວາລະສານຂອງມະຫາວິທະຍາໄລ Oxford 2019 ເນາະ. ເຊິ່ງວ່າຜູ້ກ່ຽວກໍບໍ່ໄດ້ອ້າງອີງສຳລັບຜູ້ຂຽນປະໂຫຍກດັ່ງກ່າວແມ່ນໃຜເນາະ ແລ້ວກໍມີການຊຸກເຊື່ອງເນາະວ່າໃຜເປັນເຈົ້າຂອງອັນປະໂຫຍກດັ່ງກ່າວນີ້. Therefore, this example is quite brutally honest that it's plagiarized. Let's move on to another example. This will be the mosaic plagiarism type version 1. In here we have again the quote of Alan Fox. Let me change the color of the underlining. And here he has this again, the quote. And now we have the assumingly plagiarized text. You can see that this is more developed because the person uses more original words. There are more than this. Only some parts of the text is plagiarized, means that it is taken from the article on investment arbitration published by Oxford University. ເຊິ່ງວ່າຕົວຢ່າງທີສອງນີ້ກໍຖືວ່າເອີ້ນວ່າເປັນການແອບອ້າງຜົນງານຜູ້ອື່ນທີ່ແບບກະຈັດກະຈາຍເນາະ ແບບບໍ່ແມ່ນໂດຍກົງ. ເຊິ່ງວ່າຢູ່ເບື້ອງເທິງກໍຊິເຫັນວ່າມີເນື້ອໃນຂອງບົດຄວາມຂອງທ່ານອາລັນ ຟອກ ຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນເນາະ ແລະ ຢູ່ເບື້ອງລຸ່ມກໍແມ່ນຕົວຢ່າງຂອງບົດຄວາມທີ່ມີການນຳໃຊ້ປະໂຫຍກຕ່າງໆທີ່ມີການຂຽນຢູ່ໃນບົດຄວາມຂອງອາລັນ ຟອກ ແຕ່ວ່າມີການນຳໃຊ້ແບບຄຳສັບໃນແບບອື່ນ ແຕ່ວ່າໄດ້ມີການລັກເອົາແນວຄວາມຄິດຂອງອາລັນ ຟອກ ເຂົາຂຽນຢູ່ໃນບົດຄວາມ ທີ່ວ່າຂຽນເປັນສີແດງນັ້ນ. In details, what has been plagiarized is the phrase that will evolve and expand with a minimum of 50%. You can see that this is not directly plagiarized, but paraphrased without mentioning the source. ອັນນີ້ກໍຊິໃນຕົວຢ່າງດັ່ງກ່າວນີ້ກໍຖືວ່າຜູ້ຂຽນບົດຄວາມດັ່ງກ່າວນີ້ກໍໄດ້ມີການເອົາແນວຄວາມຄິດຂອງອາລັນ ຟອກ ມາເວົ້າເນາະ ໂດຍມີການໃຊ້ຄຳສັບຂອງຕົວເອງ ມີການປ່ຽນປະໂຫຍກໃໝ່ເນາະ ແຕ່ວ່າແນວຄວາມຄິດກໍເປັນແນວຄວາມຄິດຂອງອາລັນ ຟອກ ກໍຍັງຖືວ່າເປັນການແອບອ້າງຜົນງານຂອງອາລັນ ຟອກ ເຊັ່ນດຽວກັນ ເນື່ອງຈາກວ່າເຖິງແມ່ນວ່າຈະມີການປ່ຽນປະໂຫຍກໃໝ່ ມີການຂຽນປະໂຫຍກໃໝ່ກໍຕາມ ແຕ່ວ່າໃນກໍລະນີທີ່ວ່າບໍ່ມີການແອບອ້າງອີງວ່າປະໂຫຍກນີ້ໄດ້ມາຈາກໃຜ ກໍຖືວ່າເປັນການແອບອ້າງຜົນງານຂອງຜູ້ອື່ນເຊັ່ນດຽວກັນ. Why? Because the phrase will evolve and expand with a minimum of 50%, we can find it in here, will grow by two times. Obviously, this is just paraphrased. Two times 50%, basically the same but with different words. ເພາະວ່າໃນປະໂຫຍກທີສອງນະ ທີ່ເວົ້າວ່າການໄກ່ເກ່ຍກ່ຽວກັບລົງທຶນຈະມີການພັດທະນາ ແລະ ກໍຂະຫຍາຍຂຶ້ນຢ່າງໜ້ອຍ 50%. ຄຳວ່າ 50% ກໍແມ່ນແນວຄວາມຄິດກ່ຽວກັບເນື້ອໃນຂອງບົດຄວາມຢູ່ໃນຂອງອາລັນ ຟອກ ທີ່ໄດ້ລະບຸໄວ້ວ່າ ການໄກ່ເກ່ຍການລົງທຶນຈະເພີ່ມຂຶ້ນສອງເທົ່າເນາະ ຄັນສອງເທົ່າກໍແມ່ນວ່າ 50% ແມ່ນແນວຄິດອັນດຽວກັນ ພຽງແຕ່ວ່າໃຊ້ປະໂຫຍກແບບໃໝ່. And then the author of the second text continues with mentioning a price of damages claims, which is actually eloquent to the majority of the claims will concern the right for damages. ແລ້ວກໍປະໂຫຍກທີສອງທີ່ເຈົ້າຂອງບົດຄວາມຂຽນເນາະ ທີ່ວ່າປະໂຫຍກທີສອງເປັນສີແດງ ທີ່ເວົ້າວ່າ ພວກເຮົາທີ່ເຫັນວ່າຈະມີການຮ້ອງທຸກເພີ່ມຂຶ້ນເນາະ ກໍແມ່ນແນວຄິດອັນດຽວກັບປະໂຫຍກຢູ່ເບື້ອງເທິງທີ່ເວົ້າວ່າ ການຮ້ອງທຸກສ່ວນຫຼາຍເນາະ 90% ສ່ວນຫຼາຍຈະກ່ຽວຂ້ອງກ່ຽວກັບສິດທິໃນການຊົດເຊີຍຄ່າເສຍຫາຍ ເຊິ່ງວ່າແມ່ນແນວຄິດອັນດຽວກັນ ພຽງແຕ່ວ່າເວົ້າແບບໜຶ່ງ. So in here you can see that only particular words had been directly copy-pasted, like damages, while the rest was paraphrased. A price, for example, in here, instead of the majority of the claims will concern, the rise with the grow, 50% with the two times in here. So basically it's paraphrasing more or less with more words of yours, but still done in the way that is plagiarized. ເຊິ່ງວ່າໃນກໍລະນີດັ່ງກ່າວນີ້ກໍຖືວ່າເຫັນວ່າກໍມີການຮັກສາຄຳສັບບາງຄຳສັບຄືເກົ່າເນາະ ຄືຕົວຢ່າງ damages ຫຼືວ່າຜົນເສຍຫາຍເນາະ ກໍຖືວ່າຜູ້ຂຽນບົດກອນທີສອງກໍໄດ້ຮັກສາຄຳເວົ້ານີ້ຄືເກົ່າ ພຽງແຕ່ວ່າໃຊ້ຄຳສັບອື່ນ ກໍຄືສົມມຸດວ່າ uprise ໝາຍຄວາມວ່າເພີ່ມຂຶ້ນ ກໍຍັງມີແນວຄິດອັນດຽວກັບການເພີ່ມຂຶ້ນ 50% ຫຼືວ່າກ່ຽວກັບອັນນ່າ ຫຼືວ່າການ uprise ໃນປະໂຫຍກທີສອງ ກໍກົງກັບແນວຄວາມຄິດທີ່ວ່າມີໃນບົດຄວາມຢູ່ເບື້ອງເທິງ ກໍຄືກັບອັນນ່າ ທີ່ເວົ້າກ່ຽວກັບອັນນ່າ ການຮ້ອງທຸກສ່ວນຫຼາຍ 90% ນັ້ນ ພຽງແຕ່ວ່າອັນນ່າ ເຈົ້າຂອງບົດຄວາມທີສອງນັ້ນ ພຽງແຕ່ວ່າໃຊ້ຄຳສັບໃໝ່ໆ ແຕ່ຍັງຮັກສາແນວຄິດເດີມ. Okay, now let's continue further. Now let's look at the version two. Again, we have the quote of Alan Fosk for you to compare. It's the very original. Let me change the color. ອັນນີ້ກໍເປັນຕົວຢ່າງທີສອງເນາະ ກ່ຽວກັບການແອບອ້າງຜົນງານເພີນແບບສະຫຼັບຊັບຊ້ອນເນາະ. ກໍຖືວ່າຢູ່ເບື້ອງເທິງກໍຊິເຫັນປະໂຫຍກ ຫຼືວ່າອັນຄຳເວົ້າຂອງ Alan Fosk ຢູ່ໃນບົດຄວາມກ່ຽວກັບການໄກ່ເກ່ຍການລົງທຶນເນາະ ເຊິ່ງວ່າເປັນປະໂຫຍກຄືເກົ່າ. And then we move on to the assumingly plagiarized text. In here, it's even more words. However, particular mention could underline that this is the text that has been plagiarized from the Alan Fosk's article. In particular, why? Because we see the rise, which is actually eloquent, that will experience the rise of at least 50%, is eloquent to the idea that was suggested in the first conclusion of the Alan Fosk's article, will grow by two times. ເຊິ່ງວ່າໃນປະໂຫຍກທີສອງເນາະ ກໍຖືວ່າມີອົງປະກອບທີ່ສະແດງໃຫ້ເຫັນວ່າ ກໍຖືວ່າມີການແອບອ້າງຜົນງານຂອງ Alan Fosk ເຖິງແມ່ນວ່າຈະມີການນຳໃຊ້ຄຳສັບແບບອື່ນກໍຕາມ. ຄືຕົວຢ່າງໃນແຖວທີສາມເນາະ ທີ່ເວົ້າວ່າການໄກ່ເກ່ຍກ່ຽວກັບການລົງທຶນນັ້ນ ຈະເຫັນວ່າຈະເພີ່ມຂຶ້ນ 50% ເຖິງວ່າຈະໃຊ້ຄຳສັບຕ່າງກໍຕາມ ແຕ່ແນວຄວາມຄິດເພີ່ມຂຶ້ນ 50% ກໍຄືກົງກັບຂໍ້ສະຫຼຸບອັນທຳອິດຂອງ Alan Fosk ທີ່ເວົ້າວ່າການໄກ່ເກ່ຍການລົງທຶນຈະເພີ່ມຂຶ້ນສອງເທົ່າໃນຕອນທ້າຍປີ 2025. Then we can also notice the mention of the quantitative restructuring method directly being used as something that is used by this author, not by Alan Fosk originally. And then we also move to the matter of damages in here, again mentioned. And interesting that 2025 was paraphrased in the way by the middle of the current decade. ນອກຈາກນັ້ນກໍປະໂຫຍກທີສອງເນາະ ເຈົ້າຂອງບົດຄວາມທີສອງກໍໄດ້ມີການນຳໃຊ້ອັນຄຳສັບແບບໃໝ່ເນາະ ຄືວ່າເອີ້ນວ່າຢູ່ໃນແຖວທີສີ່ ທີ່ໄດ້ເວົ້າເຖິງກ່ຽວກັບວິທີການການປັບປຸງໂຄງຮ່າງທາງປະລິມານ ເຊິ່ງມັນກໍມີລັກສະນະຄ້າຍຄືກັບປະໂຫຍກທີ່ທ່ານ Alan Fosk ໃຊ້ໃນບົດຄວາມຂອງຕົວເອງ. ແລ້ວກໍປະໂຫຍກທີສາມເນາະ ຢູ່ໃນແຖວທີຫົກ ເວົ້າກ່ຽວກັບອັນນ່າ ການເພີ່ມຂຶ້ນສອງເທົ່າໃນຕອນທ້າຍປີ 2025 ຜູ້ຂຽນບົດຄວາມທີສອງກໍໄດ້ມີການເວົ້າແບບໃໝ່ ໂດຍທີ່ວ່າມີການເວົ້າກ່ຽວກັບຄວາມເສຍຫາຍທີ່ເກີດຂຶ້ນໃນກາງທົດສະວັດນີ້. So basically, you want to say that it was so that the matter of damages will be growing in 2025, but in here it's not 2025, but the current decade. This is a more sophisticated version. ເຊິ່ງຖືວ່າຜູ້ຂຽນບົດຄວາມທີສອງ ແທນທີ່ຈະເວົ້າວ່າການໄກ່ເກ່ຍທາງດ້ານການລົງທຶນຈະເພີ່ມຂຶ້ນສອງເທົ່າໃນປີ 2025 ເນາະ ກໍແບບຜູ້ກ່ຽວກໍໄດ້ເລືອກວິທີການແບບໃໝ່ ໂດຍທີ່ວ່າການເວົ້າວ່າບັນຫາກ່ຽວກັບການຊົດເຊີຍນັ້ນຈະເພີ່ມຂຶ້ນໃນກາງທົດສະວັດນີ້ເນາະ. Now let's move on to the third variation of the more sophisticated version. In here, you can see obviously that the author of the second text had made many efforts in order to hide the fact that the text has been plagiarized from Alan Fosk. ເຊິ່ງວ່ານີ້ຂໍຍົກຕົວຢ່າງທີສາມເນາະ ກ່ຽວກັບການແອບອ້າງຜົນງານຜູ້ອື່ນທີ່ມີລັກສະນະສະຫຼັບຊັບຊ້ອນກວ່າເກົ່າ ເຊິ່ງວ່າເຈົ້າຂອງບົດຄວາມຢູ່ເບື້ອງລຸ່ມເນາະ ເບື້ອງທີສອງຫັ້ນ ກໍໄດ້ໃຊ້ຄວາມພະຍາຍາມໃນການສ້າງປະໂຫຍກຂຶ້ນໃໝ່ ເພື່ອຊຸກເຊື່ອງວ່າຂໍ້ມູນທີ່ຕົວເອງໃຊ້ໃນບົດຄວາມດັ່ງກ່າວນີ້ໄດ້ມາຈາກບົດຄວາມຂອງທ່ານ Alan Fosk. In particular, he mentions the novelty method of gathering the regrouped information under the principle of numbering. Gathering the regrouped information under the principle of numbering basically refers to the method of quantitative restructuring. ເຊິ່ງວ່າເຈົ້າຂອງອັນນ່າ ບົດຄວາມທີສອງນັ້ນ ກໍໄດ້ມີການລະບຸຢູ່ໃນປະໂຫຍກທີສອງວ່າ ມີວິທີການແບບໃໝ່ໃນການອັນນ່າ ເກັບກຳຂໍ້ມູນພາຍໃຕ້ອັນນ່າ ຫຼັກການການ ການໄລ່ເປັນຕົວເລກເນາະ, ເຊິ່ງວ່າການໃຊ້ປະໂຫຍດໃນການນີ້ກໍແມ່ນແນວຄວາມຄິດອັນດຽວທີ່ວ່າທ່ານ ອາລັນ ຟອກ ໄດ້ເວົ້າຢູ່ໃນບົດຄວາມ ເວົ້າກ່ຽວກັບການປັບປຸງໂຄງຮ່າງທາງດ້ານປະລິມານ. Same thing, but with different words, with more sophisticated words, so to avoid the software to detect that there is a plagiarism. Then we continue and we see that the author in the second text mentions a steady trend of the growing number of disputes dealing with the harm recovery. ເຊິ່ງວ່າເຊັ່ນດຽວກັນນັ້ນກໍຖືວ່າເປັນເຕັກນິກທີ່ວ່າເຈົ້າຂອງບົດຄວາມທີສອງນຳໃຊ້ເນາະ ໂດຍມີການນຳໃຊ້ປະໂຫຍກທີ່ມີລັກສະນະສະຫຼັບຊັບຊ້ອນ ເພື່ອຫຼີກລ່ຽງບໍ່ໃຫ້ໂປຣແກຣມຄອມພິວເຕີຈັບເນາະ ຈັບວ່າມີການລອກ ແອບອ້າງຜົນງານຂອງຜູ້ອື່ນ. ເຊິ່ງວ່າໃນຕົວຢ່າງທີ່ເຫັນທີສອງນັ້ນແມ່ນຢູ່ໃນປະໂຫຍກທີຫ້າ ເຊິ່ງວ່າເຈົ້າຂອງຜົນງານບົດຄວາມທີສອງກໍໄດ້ລະບຸໄວ້ວ່າ ປັດຈຸບັນນີ້ພວກເຮົາກໍເຫັນວ່າມີທ່າອ່ຽງກ່ຽວກັບຕົວເລກທີ່ເພີ່ມຂຶ້ນຂອງຂໍ້ຂັດແຍ່ງທີ່ເວົ້າກ່ຽວກັບການຊົດເຊີຍເນາະ. Harm recovery in here correlates to the damages, and the growing number, you can also, of disputes, can also see that the majority of claims will concern. ເຊິ່ງຢູ່ໃນປະໂຫຍກດັ່ງກ່າວນີ້ຊິເຫັນວ່າກ່ຽວກັບການຟື້ນຟູຄ່າເສຍຫາຍເນາະ ທີ່ວ່າມີການໃຊ້ຄຳສັບຕ່າງກັນ ກໍແມ່ນກົງກັບແນວຄວາມຄິດກ່ຽວກັບຜົນເສຍຫາຍທີ່ທ່ານ ອາລັນ ຟອກ ໄດ້ລະບຸໄວ້ຢູ່ໃນບົດຄວາມ. ສ່ວນວ່າຕົວເລກທີ່ເພີ່ມຂຶ້ນກໍແມ່ນກົງກັບແນວຄວາມຄິດຂອງ ອາລັນ ຟອກ ທີ່ໄດ້ເວົ້າເຖິງກ່ຽວກັບການຮ້ອງຟ້ອງສ່ວນຫຼາຍ. So in here, the author was very sophisticated in the way how he formed his texts, how he formed the phrasings in order to take the ideas from Alan Fox, but to make appear that this is theirs, that the ideas is the concern to the authorship of the second person. ເຊິ່ງວ່າໃນຕົວຢ່າງດັ່ງກ່າວນີ້ກໍຈະເຫັນວ່າເຈົ້າຂອງບົດຄວາມທີສອງກໍໄດ້ໃຊ້ຄວາມພະຍາຍາມໃນການສ້າງປະໂຫຍກທີ່ສະຫຼັບຊັບຊ້ອນເນາະ ກໍໂດຍເພື່ອໃຫ້ຊີ້ແຈງວ່າແນວຄວາມຄິດນີ້ເນາະ ກໍໄດ້ມາເປັນແນວຄວາມຄິດຂອງຕົວເອງ ບໍ່ໄດ້ມາຈາກບົດຄວາມຂອງ ອາລັນ ຟອກ ໂດຍມີການນຳໃຊ້ຄຳສັບທີ່ແຕກຕ່າງກັນ ຫຼືວ່າປະໂຫຍກທີ່ແຕກຕ່າງກັນ ຫຼືວ່າປະໂຫຍກທີ່ສະຫຼັບຊັບຊ້ອນ. And of course, if you use the software, it may not detect this particular example because it's very sophisticated. However, not only the software is used, but many academicians would read the second text. And if these academicians, they know very much about the investment arbitration, of course, they probably read before the Alan Fox version. And if they read the Alan Fox version, they would probably find the many similarities with this text. ເຊິ່ງແນ່ນອນແລ້ວ ຖ້າວ່າເອົາບົດຄວາມດັ່ງກ່າວໄປຜ່ານໂປຣແກຣມຄອມພິວເຕີ ໂປຣແກຣມຄອມພິວເຕີຈະບໍ່ຊອກເຫັນເນາະ ກໍວ່າບົດຄວາມດັ່ງກ່າວນີ້ມີການແອບອ້າງຜົນງານຂອງຜູ້ໃດ. ແຕ່ວ່າໃນຕົວຈິງແລ້ວ ໃນການກວດສອບວ່າມີການແອບອ້າງຫຼືບໍ່ນັ້ນ ນອກຈາກຈະນຳໃຊ້ໂປຣແກຣມຄອມພິວເຕີແລ້ວ ພວກເຮົາຈະນຳໃຊ້ຄົນເນາະ ໝາຍຄວາມວ່ານັກຄົ້ນຄວ້າວິໄຈຫຼາຍທ່ານ ກໍຕ້ອງມີການອ່ານເນາະ ແລ້ວກໍ ແຕ່ຜູ້ທີ່ວ່າຮູ້ ມີຂໍ້ມູນດີກ່ຽວກັບການໄກ່ເກ່ຍທາງດ້ານການລົງທຶນ ກໍແນ່ນອນແລ້ວກໍຕ້ອງໄດ້ອ່ານບົດຄວາມຂອງທ່ານ ອາລັນ ຟອກ ກໍຊິເຫັນວ່າມີຫຼາຍຢ່າງ ມີຫຼາຍອົງປະກອບທີ່ຄ້າຍຄືກັບບົດຄວາມຂອງ ອາລັນ ຟອກ ຢູ່ໃນນີ້. So at the end, the plagiarism can be detected either by software or by the people reading the text. ດັ່ງນັ້ນ ຈຸດສຸດທ້າຍມາ ຢາກຫຼືບໍ່ຢາກເນາະ ພວກເຮົາກໍຈະຊອກເຫັນວ່າບົດຄວາມໜຶ່ງມີການແອບອ້າງຫຼືບໍ່ ໂດຍການນຳໃຊ້ໂປຣແກຣມຄອມພິວເຕີ ໂດຍມີການນຳໃຊ້ຄົນເປັນຜູ້ອ່ານເນື້ອໃນຂອງບົດຄວາມນັ້ນ. In here, we see the very anecdotal example that is very pertinent to the many school graders, to many kids and students who start, where they argue that why it is wrong if I took everything from internet that is considered for this person, for this kid, to be reliable. And this teacher cannot understand how the students can think in this logic, because for her it is unacceptable. ອັນນີ້ກໍຕົວຢ່າງຕົວໜຶ່ງ ກາຕູນທີ່ສະແດງ ທີ່ວ່າມີສະແດງພາບວ່ານັກຮຽນຜູ້ໜຶ່ງມີການທັກທ້ວງ ຫຼືບໍ່ພໍໃຈທີ່ວ່າໄດ້ຄະແນນນ້ອຍ ເນື່ອງຈາກວ່າບົດຄວາມທີ່ນັກຮຽນຂຽນນັ້ນກໍໄດ້ທຸກສິ່ງທຸກຢ່າງ ຂໍ້ມູນທຸກຢ່າງໄດ້ມາຈາກອິນເຕີເນັດ ເຊິ່ງວ່າມັນເປັນສິ່ງທີ່ຮັບບໍ່ໄດ້ນະ ສຳລັບຄູອາຈານເນາະ ເຖິງວ່າແມ່ນຂໍ້ມູນທີ່ໄດ້ມາຈາກແຫຼ່ງທີ່ເຊື່ອຖືໄດ້ກໍຕາມ. Indeed, the kid will grow up, maybe will understand these implications, and we hope that he will understand. And what we need to know in here, that many consider that internet is a source of reliable information, and which is very often it is not. ອັນນີ້ກໍເນື່ອງຈາກວ່າຕອນນີ້ຍັງບໍ່ທັນເຂົ້າໃຈເນາະ ແຕ່ວ່າເກີດວ່າເມື່ອໃດທີ່ວ່າເດັກນ້ອຍເຕີບໂຕຂຶ້ນ ອາດຈະມີຄວາມເຂົ້າໃຈວ່າ ຂໍ້ມູນທຸກຢ່າງທີ່ໄດ້ມາອິນເຕີເນັດ ບໍ່ແມ່ນວ່າທຸກຢ່າງຊິເປັນຂໍ້ມູນທີ່ໜ້າເຊື່ອຖືໄດ້ເນາະ, ບາງອັນກໍເຊື່ອຖືໄດ້ ແຕ່ບາງອັນກໍເຊື່ອຖືບໍ່ໄດ້. So we already talked about the negative implications of plagiarism, why it is bad from ethical, from the legal point of view. We saw the examples. Now I would like you to mention the interesting idea that was suggested to me by one of our colleagues while we talking about the preparation of the lecture for the plagiarism for the students in our university. In there he said, the students need to know that avoiding the plagiarism is not just avoiding the punishment, but it's also about receiving the benefits. So when you avoid the plagiarism and you cite someone in your text, you actually have the benefit. What is the benefit in here? ເມື່ອກີ້ພວກເຮົາກໍໄດ້ເບິ່ງກ່ຽວກັບຜົນສະທ້ອນໃນທາງລົບໃນການແອບອ້າງຜົນງານຂອງຜູ້ອື່ນເນາະ, ໂດຍສະເພາະກ່ຽວກັບ ກໍແມ່ນການໄປພື້ນ ອັນນ່າ ອັນທີໜຶ່ງເນາະ ແມ່ນກໍແມ່ນພວກເຮົາກໍ ໃນເວລາທີ່ພວກຂ້າພະເຈົ້າໄດ້ປຶກສາຫາລືໃນການກະກຽມບົດສອບ ບົດບັນຍາຍນີ້ ກໍໄດ້ປຶກສານຳເພື່ອນຮ່ວມງານຜູ້ໜຶ່ງ ໂດຍສະເພາະໃຫ້ນັກສຶກສາ ເຊິ່ງວ່ານອກຈາກການຫຼີກລ່ຽງການແອບອ້າງຂອງຜູ້ອື່ນ ຈະເປັນວິທີການໃນການຫຼີກລ່ຽງການລົງໂທດກໍຕາມເນາະ, ແຕ່ວ່າສິ່ງທີ່ສຳຄັນເນາະ ກໍແມ່ນຈະເຮັດໃຫ້ຜົນງານຂອງເພິ່ນມີນ້ຳໜັກຫຼາຍກວ່າເກົ່າ, ເພາະວ່າຖ້າວ່າມີການອ້າງອີງໃສ່ບຸກຄົນ ຫຼືວ່າມີການອ້າງອີງໃສ່ບົດຄວາມຂອງຜູ້ທີ່ມີຊື່ສຽງໂດ່ງດັງ ກໍຈະເຮັດໃຫ້ບົດຄວາມຂອງເຮົາມີນ້ຳໜັກຫຼາຍກວ່າເກົ່າ. The benefit hides behind the authority of someone that you mention in your text. Imagine that you are a small kid, like that kid that was mentioned in this previous picture, and you have a brother, like in my situation in my family. So I was the younger brother and I had the older brother. Of course, he was stronger. And for example, we had some candies that were brought by the parents. And he could eat all of them if he wants, because he was stronger. So if I say to him, "Don't eat the candies," he would not mind that much if he's a cruel brother. In my case, it was not, but we imagine the situation. He's a cruel brother. He listens to me and I say to him, "Don't eat the candies," he would not mind me that much. But if I say, "Don't eat these candies because our parents said not to," he will think of my words and also the authority of the parents that I have referenced in my words. ດັ່ງນັ້ນ ຖືວ່າອີກເທື່ອໜຶ່ງໃນການອ້າງອີງໃສ່ບຸກຄົນເນາະ, ໂດຍສະເພາະບຸກຄົນທີ່ມີອິດທິພົນ ກໍຈະເຮັດໃຫ້ບົດຄວາມຂອງເຮົາມີນ້ຳໜັກຫຼາຍກວ່າເກົ່າ. ຂໍຍົກຕົວຢ່າງງ່າຍໆທີ່ເກີດຂຶ້ນໃນຄອບຄົວເນາະ, ສົມມຸດວ່າໃນຄອບຄົວຂ້າພະເຈົ້າກໍມີອ້າຍຜູ້ໜຶ່ງ, ຂ້າພະເຈົ້າກໍເປັນນ້ອງເນາະ, ເຊິ່ງວ່າພໍ່ແມ່ກໍໄດ້ຊື້ຂະໜົມໃຫ້ກິນ. ດັ່ງນັ້ນຖືວ່າບັດນີ້ຜູ້ເປັນອ້າຍແນ່ນອນແລ້ວ ຖືວ່າເປັນຜູ້ທີ່ວ່າໃຫຍ່ກວ່າ, ດັ່ງນັ້ນຖືວ່າສາມາດກິນຂະໜົມເທົ່າໃດກໍໄດ້ເນາະ, ບໍ່ມີໃຜຫ້າມ. ແຕ່ສົມມຸດວ່າຂ້າພະເຈົ້າຜູ້ເປັນນ້ອງບອກອ້າຍວ່າບໍ່ໃຫ້ກິນ ອັນນ່າ ບໍ່ໃຫ້ກິນຂະໜົມເດີ, ພວກອ້າຍຊິບໍ່ສົນໃຈເນາະ ວ່າກໍຊິສືບຕໍ່ກິນຂະໜົມຄືເກົ່າ ເພາະວ່າຄຳເວົ້ານີ້ໄດ້ມາຈາກຜູ້ເປັນນ້ອງ. ແຕ່ສົມມຸດວ່າຂ້າພະເຈົ້າເວົ້າໃນແງ່ທີ່ວ່າບໍ່ໃຫ້ອ້າຍກິນເດີ ເພາະວ່າພໍ່ແມ່ບອກບໍ່ໃຫ້ກິນ, ຜູ້ເປັນອ້າຍອາດຈະຄິດຄຳເວົ້າຂອງຂ້າພະເຈົ້າ ເນື່ອງຈາກວ່າຂ້າພະເຈົ້າໄດ້ອ້າງອີງໃສ່ຄຳເວົ້າຂອງຜູ້ເປັນພໍ່ເປັນແມ່ ເຊິ່ງວ່າມີອິດທິພົນ. ດັ່ງນັ້ນ ຖືວ່າໃນການອ້າງອີງໃສ່ຄຳເວົ້າຂອງບຸກຄົນ ໂດຍສະເພາະຜູ້ທີ່ມີອິດທິພົນ ຈະເຮັດໃຫ້ຄຳເວົ້າຂອງເຮົາມີນ້ຳໜັກຫຼາຍກວ່າເກົ່າ. So in here, when you want to persuade someone with something, as a qualitative research, you need to reference someone with authority. In our case, in the case of this candy situation, this is the parents for me and my brother. But in the case of the academic research, you need to reference and cite someone who is well respected in the community. ດັ່ງນັ້ນ ຖືວ່າເພື່ອຢາກໃຫ້ນະ ຜູ້ອ່ານຖືວ່າມີຄວາມສົນໃຈ ຫຼືວ່າເຮັດໃຫ້ບົດຄວາມຂອງມີນ້ຳໜັກຫຼາຍກວ່າເກົ່າໃນສາຍຕາຂອງຜູ້ອ່ານ. ແນ່ນອນແລ້ວ ພວກເຮົາຕ້ອງໄດ້ອ້າງອີງໃສ່ຄຳເວົ້າຂອງບຸກຄົນທີ່ມີອິດທິພົນ ຫຼືວ່າທີ່ວ່າເປັນທີ່ເຄົາລົບຂອງສັງຄົມ ຫຼືວ່າມີການອ້າງອີງໃສ່ບຸກຄົນເຫຼົ່ານັ້ນໃນບົດຄວາມຂອງເຮົາ. ຄືຕົວຢ່າງ ຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນກ່ຽວກັບອ້າຍກັບນ້ອງ, ແຕ່ວ່າຜູ້ທີ່ມີອຳນາດໃນກໍລະນີດັ່ງກ່າວນີ້ກໍແມ່ນພໍ່ແມ່, ຄຳເວົ້າຂອງພໍ່ແມ່. ແຕ່ວ່າໃນກໍລະນີການວິໄຈຄົ້ນຄວ້າທາງກົດໝາຍນັ້ນ ພວກເຮົາຕ້ອງອ້າງອີງໃສ່ບົດຄຳເວົ້າ ຫຼືວ່າບຸກຄົນທີ່ເປັນທີ່ເຄົາລົບຂອງກຸ່ມຂອງນັກສຶກສາຄົ້ນຄວ້າ ຈະເຮັດໃຫ້ບົດຄວາມຂອງເຮົາມີນ້ຳໜັກຫຼາຍກວ່າເກົ່າ. So this is a funny side of the implication of why you don't need to plagiarize something. And of course, as we talked, the universities use the softwares. They're super intelligent. They will find the majority of the plagiarized text And the professors, the teachers, they will also know if the text is plagiarized because they could see that the level of the knowledge of this person might not be that high at the moment, and what is written in the text is super at the top, and therefore there are some doubts with regards of the plagiarism. ດັ່ງນັ້ນທີ່ວ່າຄືຂ້າພະເຈົ້າເບື້ອງຕົ້ນ ບັນດາມະຫາວິທະຍາໄລດັງໆຢູ່ໃນໂລກ ເຂົາເຈົ້າກໍຈະມີນຳໃຊ້ໂປຣແກຣມຄອມພິວເຕີໃນການຈັບເນາະ ຈັບວ່າມີການແອບອ້າງຜົນງານຂອງຜູ້ອື່ນຫຼືບໍ່. ແຕ່ໃນເວລາດຽວກັນ ບັນດາຄູອາຈານ ຫຼືວ່ານັກວິໄຈຄົ້ນຄວ້າ ເຂົາເຈົ້າຈະຮູ້ໂລດວ່າຈະມີການແອບອ້າງຫຼືບໍ່ ເພາະວ່າໃນເວລາຮຽນເນາະ ນັກສຶກສາຜູ້ໜຶ່ງອາດຈະບໍ່ເກັ່ງ ຮຽນບໍ່ເກັ່ງ ແຕ່ເວລາຂຽນບົດຄວາມຂຶ້ນມາ ຖືວ່າເນື້ອໃນຖືວ່າອຸດົມສົມບູນ ຫຼືວ່າຍອດຢ້ຽມ. ດັ່ງນັ້ນຖືວ່າອາດຈະມີຂໍ້ສົງໄສວ່າຜູ້ກ່ຽວອາດຈະແອບອ້າງ ຫຼືວ່ານຳໃຊ້ຜົນງານຂອງຜູ້ອື່ນມາຂຽນບົດຄວາມຂອງຕົວເອງ. So don't try that because there is no purpose. At the end, you will always be caught. Even in 20 years, someone can come back to your work, for your master thesis, for your PhD, and they could easily find that you plagiarized something if no one did it before this time. ດັ່ງນັ້ນຈຶ່ງວ່າພະຍາຍາມບໍ່ແອບອ້າງຜົນງານຂອງຜູ້ອື່ນເນາະ ເພາະວ່າຢ່າຊ້າຫຼືໄວ ໃນມື້ໜຶ່ງກໍຕ້ອງມີຜູ້ຈັບ ຫຼືຮູ້ວ່າພວກເຮົາມີການແອບອ້າງຫຼືບໍ່. ບໍ່ວ່າຈະເວລາຜ່ານໄປ 20 ປີກໍຕາມ ຫຼັງຈາກພວກເຮົາມີການຂຽນບົດວິທະຍານິພົນໄປແລ້ວ 20 ປີ ມື້ໃດມື້ໜຶ່ງກໍຕ້ອງມີຄົນຮູ້ຄືເກົ່າວ່າພວກເຮົາໄດ້ມີການແອບອ້າງຜົນງານຂອງຜູ້ອື່ນຫຼືບໍ່. And now we have for the last part, we have the small scheme of understanding whether you are plagiarizing something. So let's assume the situation in here. Let me take. ອັນນີ້ຈະວ່າເປັນພາບສຸດທ້າຍເນາະ ພາບອັນສຸດທ້າຍ ເພິ່ນຢາກໃຫ້ຜູ້ອ່ານມີຄວາມເຂົ້າໃຈຕື່ມວ່າອັນໃດຖືວ່າ ການກະທຳໃດຖືວ່າເປັນການແອບອ້າງຫຼືບໍ່. This one to annotate the things. Let's assume the situation that I'm using my own words. This is okay. But if I don't use my own ideas, like in here, I would end up to the no version. ດັ່ງນັ້ນ ສົມມຸດວ່າພວກເຮົາຂຽນບົດຄວາມອັນໜຶ່ງ ຖືວ່າມີການນຳໃຊ້ຄຳເວົ້າຂອງຕົວເອງ ກໍຖືວ່າຖ້າວ່າມີການນຳໃຊ້ຂອງຕົວເອງແລ້ວ ກໍຖືວ່າໃຊ້ໄດ້ເນາະ. ແຕ່ວ່າຖ້າວ່າບໍ່ມີການນຳໃຊ້ຄຳເວົ້າຂອງຕົວເອງ ກໍຕ້ອງລົງມາຢູ່ເບື້ອງລຸ່ມນີ້. In the no version, then it's asked, did you basically quoted someone when you used your own words? If you say yes, then we move on. And if you cite, reference anyone that is done in addition to paraphrasing, it's good. ດັ່ງນັ້ນ ຖືວ່າຖ້າວ່າມີການນຳໃຊ້ຄຳເວົ້າຂອງຜູ້ອື່ນເນາະ ກໍຖ້າວ່າມີການອ້າງ ມີການລະບຸວ່າຄຳເວົ້ານີ້ແມ່ນຂອງໃຜ ແຫຼ່ງທີ່ມາຂອງຂໍ້ມູນນີ້ມັນໄດ້ມາໃສ ກໍຖືວ່າໃຊ້ໄດ້. However, if you just used your own words and you didn't reference someone, you basically didn't put the source. In easier words, you didn't put the source to your words that are, although your own, but they are coming from someone's idea, it's considered to be plagiarism. ແຕ່ໃນເມື່ອດຽວກັນ ຖ້າວ່າມີການນຳໃຊ້ຄຳສັບຂອງຕົວເອງກໍຕາມ ແຕ່ວ່າຖ້າເປັນແນວຄິດ ຄວາມຄິດຂອງຜູ້ອື່ນ ໂດຍທີ່ວ່າບໍ່ມີການລະບຸວ່າໃຜເປັນເຈົ້າຂອງແນວຄວາມຄິດນັ້ນ ກໍຖືວ່າໃຫ້ກໍລະນີການກະທຳດັ່ງກ່າວ ກໍຖືວ່າເປັນການແອບອ້າງຜົນງານຂອງຜູ້ອື່ນເຊັ່ນດຽວກັນ. So therefore, always use the source. Always the source needed to be put in there if the words and the ideas are not yours. ດັ່ງນັ້ນ ທຸກຄັ້ງທີ່ວ່າມີການນຳໃຊ້ແນວຄວາມຄິດທີ່ວ່າບໍ່ແມ່ນແນວຄວາມຄິດຂອງທ່ານ ຖ້າວ່າມີການນຳໃຊ້ຄຳສັບທີ່ບໍ່ແມ່ນຄຳເວົ້າຂອງທ່ານ ທຸກຄັ້ງກໍຕ້ອງໄດ້ອ້າງອີງໃສ່ ຕ້ອງໄດ້ລະບຸວ່າເຈົ້າຂອງຜົນງານນັ້ນແມ່ນໃຜ ແລະ ແຫຼ່ງທີ່ມາຂອງຂໍ້ມູນນັ້ນແມ່ນມາແຕ່ໃສ. And if you use your own ideas in there, it's considered as good. ຖ້າວ່າມີການນຳໃຊ້ຄຳເວົ້າຂອງຕົວເອງ ຖືວ່າເປັນແນວຄວາມຄິດຂອງຕົວເອງ ກໍຖືວ່າການກະທຳດັ່ງກ່າວກໍບໍ່ຖືວ່າເປັນການແອບອ້າງຜົນງານຂອງຜູ້ອື່ນ. You see? And if you don't use your own ideas, again, we go back to the citing the source. Citing the source, if you cite, it's good. ບັດນີ້ຖ້າວ່າເປັນການນຳໃຊ້ຄຳສັບຂອງຕົວເອງ ມີການເປັນແນວຄວາມຄິດຂອງຕົວເອງ ແລະ ກໍມີການອ້າງອີງໃສ່ບຸກຄົນໃດໜຶ່ງ ຫຼືວ່າຄຳເວົ້າຂອງຜູ້ໃດໜຶ່ງ ກໍຖືວ່າບໍ່ຖືວ່າເປັນການແອບອ້າງຜົນງານຂອງຜູ້ອື່ນ. If you don't, obviously, you will face the issue of plagiarism and that will be punished. ຖ້າວ່າບໍ່ມີການອ້າງອີງໃສ່ເຈົ້າຂອງຜົນງານແລ້ວ ກໍຈະວ່າອາດຈະເປັນຕົກໃນກໍລະນີການແອບອ້າງຜົນງານຂອງຜູ້ອື່ນເຊັ່ນດຽວກັນ. That's it for now. If you have some questions, please feel free. I'm always open. And thank you for participation. ກໍມາຮອດຈຸດນີ້ ຂ້າພະເຈົ້າກໍຈົບບົດສະເໜີຂອງຂ້າພະເຈົ້າ ແລະ ຂໍຂອບໃຈທີ່ທ່ານໄດ້ປະກອບສ່ວນ ແລະ ຮັບຟັງບົດສະເໜີຂອງຂ້າພະເຈົ້າໃນມື້ນີ້. ຂໍຂອບໃຈ.